ສະບາຍດີທຸກຄົນ, ມື້ນີ້ເຮົາຈະມາເບິ່ງບ້ານຫຼັງໜຶ່ງເດີທຸກຄົນ, ຄືບ້ານຫຼັງນີ້ວ່າຍ້ອນສາເຫດຫຍັງເຂົາເຈົ້າຄືມ້າງ ແລະ ເຂົາເຈົ້າບໍ່ໄດ້ຢູ່ໃນເຮືອນຫຼັງນີ້ ວ່າເປັນຍ້ອນສາເຫດຫຍັງ. ເອົາ ຕິດຕາມໄປນຳກັນເລີຍ. ເອົາລະທຸກຄົນ, ຕອນນີ້ເຮົາກໍຈະໄປໂອ້ລົມກັບເຈົ້າຂອງບ້ານນະ ວ່າເກີດອີ່ຫຍັງຂຶ້ນເນາະ ກັບເຮືອນຫຼັງທີ່ເຂົາເຈົ້າໄດ້ມ້າງນັ້ນ ວ່າເປັນຫຍັງເຂົາເຈົ້າຄືຕ້ອງຍ້າຍນະ. ມັນຕະໄງ ຍາລະອັດຕົວໜຶ່ງເກ ລະຕັງມາລະກອດອັດລົງເກ ລະຕັງມາໄກລຸກເກເຮຢູອະ ງະຕົງເດເຕອັດເກອີມາ ຍາປຸມືຫຼັງ ເຮັດປຸມືລະຕັງມາລະກອດອັດລະ ສະອັດ ບໍ່ກະຈຽກລຸງເກລະ ລຸງທຳໄມບໍ່ໂອລະ ໝູກະເຕະກີເລີຍໂອ ກະແຕເລີຍອໍ ເກເຮຢູອະ ອັດລຸງຕົວນັ້ນ ເອົາ ທຸກຄົນເນາະ ເພິ່ນວ່າຢູ່ບໍ່ໄດ້ ເພາະວ່າເຂົາເຈົ້າໄດ້ໄປເບິ່ງໝໍດູ ແລະ ເຂົາວ່າຢູ່ເຮືອນຫຼັງນັ້ນບໍ່ໄດ້ ຖ້າຢູ່ ອັນ ຕາຍ ແລ້ວກະມັນບໍ່ເປັນນຳເຮືອນນະທຸກຄົນ ເປັນບ່ອນດິນ ເພາະວ່າດິນບ່ອນທີ່ເຂົາຢູ່ເປັນດິນເຂດ ແລ້ວກະເຂົາເຈົ້ານອນກາງຄືນກະເຂົາຝັນວ່າມີພະຍານາກບ່ອນທີ່ເຂົາຢູ່ນີ້ ແລ້ວກໍຝັນເຫັນອີກເດັກນ້ອຍຜູ້ໜຶ່ງພະຍາຍາມຂ້າ ຫຼືວ່າຕໍ່ສູ້ກັບຄົນເຈົ້າຂອງເຮືອນ. ບັດນີ້ຄົນເຈົ້າຂອງເຮືອນຕໍ່ສູ້ຄືນ ແຕ່ວ່າແພ້ເນາະ ແພ້ເດັກນ້ອຍ ແລ້ວກໍຢ້ານບັດນີ້ເນາະ ເມື່ອຢ້ານແລ້ວກໍເລີຍໄປຫາໝໍດູວ່າເກີດຫຍັງຂຶ້ນ ວ່າເຮົາຝັນແບບນັ້ນ. ໝໍດູກໍເລີຍບອກວ່າຕ້ອງໄດ້ຍ້າຍຈາກເຮືອນຫຼັງນັ້ນ ແລ້ວກໍໄປຢູ່ບ່ອນໃໝ່ ຕ້ອງໄດ້ມ້າງ. ໂອ້ໂຫ ຢູ່ເນາະ ຄອບຄົວເຂົາກໍເລີຍຕ້ອງຢູ່ແບບນີ້. ອັນໃສ່ກໍໃສ່ຢູ່ເນຍ ອັດນັ້ນລະ ມາບາດກໍໃສ່ນະ. ເຂົາເຈົ້າຍ້າຍໄດ້ 2 ເດືອນ. ໂອ້ຍ ອີດອນຫຼາຍເດີທຸກຄົນເດີ. ອັນນີ້ຄືເຮືອນໃໝ່ທີ່ເຂົາເຈົ້າເຮັດ ເພາະວ່າເມື່ອກ່ອນເຂົາເຈົ້າຢູ່ບ່ອນນີ້ນະທຸກຄົນ ບ່ອນນີ້ ແຕ່ວ່າເຂົາເຈົ້າໄດ້ມ້າງເນາະ ເອົາໄມ້ ເອົາຝາ ຫຼືວ່າເອົາສັງກະສີມາເຮັດບ່ອນນີ້ອີກ ເຮັດຕູບໆ ບ່ອນນ້ອຍໆ ຢູ່ປະມານ 10 ປາຍຄົນ. ໂອ້ໂຫ ລຳບາກຫຼາຍນະທຸກຄົນ. ປາ ມັນກະແບບນີ້ແຫຼະ ຄືເຂົາເຈົ້າວ່າມັນ ດິນບ່ອນນີ້ມັນສັກສິດ ແລ້ວກະຢູ່ບໍ່ໄດ້ ຢູ່ກໍຕ້ອງຕາຍ ເຂົາເຈົ້າກໍເລີຍມ້າງ ແລ້ວກະຍ້າຍມາຢູ່ບ່ອນນີ້ອີກ. ເຂົາເຈົ້າຢູ່ໄດ້ 2 ເດືອນຢູ່ບ່ອນນີ້. ອັນນີ້ຈະເປັນບ້ານໃຫຍ່ເນາະທຸກຄົນ ບ້ານໃຫຍ່ນະ ເປັນຊົນເຜົ່າຕາໂອ້ຍເນາະ ເຜົ່າຕາໂອ້ຍ. ເສຍດາຍເຮືອນເດ້ເນາະ ເຂົາເຈົ້າຢູ່ຫຼາຍປີແລ້ວຢູ່ເຮືອນຫຼັງນີ້ ແຕ່ວ່າຢູ່ດີກໍຕ້ອງໄດ້ຍ້າຍໄດ້ມ້າງ. ນີ້ແຫຼະຄົນຊາວບ້ານ ບາງຄົນເຂົາເຊື່ອຜີ ແລ້ວກະເຮັດຍາກນະທຸກຄົນ ຜິດຮີດ ຝັນແບບບໍ່ດີກໍຕ້ອງໄດ້ຍ້າຍ ຝັນຍ້າຍເຮືອນ ຕ້ອງໄດ້ຂ້າເປັດຂ້າໄກ່ ຕ້ອງໄດ້ເສຍຫຼາຍຢ່າງ ບາງທີກໍຕ້ອງໄດ້ຍ້າຍເຮືອນແບບນີ້ແຫຼະ. ໂອ້ໂຫ ໄປເບິ່ງໝໍດູ ຖ້າວ່າມັນບອກວ່າຢາກກິນງົວກິນຄວາຍ ກໍຈຳເປັນຕ້ອງໄດ້ຂ້າແຫຼະທຸກຄົນ. ໂອ້ໂຫ ໂອເຄທຸກຄົນ ອັນນີ້ກະສະເພາະບ້ານ ຫຼືວ່າສະເພາະເຮືອນນີ້ນະທຸກຄົນ ແລ້ວກະສະເພາະບ້ານນີ້. ໂອ້ໂຫ ບ້ານນີ້ກະຫຼາຍຄອບຄົວ ແຕ່ວ່າເຂົາເຈົ້າກໍບໍ່ໄດ້ເປັນຫຍັງນະ ແຕ່ ຕ່ວ່າສະເພາະມີແຕ່ຄອບຄົວເຮືອນຫຼັງນີ້ແຫຼະ ທີ່ເຂົາຈຳເປັນຕ້ອງໄດ້ເຮັດ ເພາະວ່າປະຊາຊົນ ຫຼືວ່າຊາວບ້ານເຂົາເຈົ້າເຊື່ອຜີ. ແຕ່ວ່າຄອບຄົວອື່ນ ຖ້າວ່າເປັນແບບຝັນຮ້າຍ ຫຼືວ່າໄປເບິ່ງໝໍດູ ແຕ່ຖ້າວ່າໝໍດູໄດ້ບອກວ່າຕ້ອງເຮັດແນວນີ້ແນວນັ້ນ ບາງຄອບຄົວກໍຈຳເປັນຕ້ອງເຮັດຄືກັນແຫຼະ ເພາະວ່າເຂົາຕ້ອງເຮັດຄືໝໍດູໄດ້ບອກໄວ້. ອັນນີ້ ໂອ້ໂຫ ເປັນບ້ານໃຫຍ່ເຕີບເດ້. ຊີວິດຄົນເຮົາມັນບໍ່ຄືກັນ ຄືວ່າລຳບາກແທ້ທຸກຄົນ. ໂອ້ໂຫ ເຈົ້າຂອງເຮືອນເຂົາໝົດທາງອອກແລ້ວ ບໍ່ຮູ້ຊິເຮັດຈັ່ງໃດ ກໍເລີຍຕ້ອງເຮັດແບບໝໍດູບອກຫັ້ນແຫຼະທຸກຄົນ ເພາະວ່າຖ້າບໍ່ເຮັດມັນກໍຕາຍອີ່ຫຼີໃດ໋. ເພາະວ່າບ່ອນເຂົາເຈົ້າຢູ່ນີ້ ບ່ອນທີ່ອັນຕະລາຍນະ ຕາມຄວາມເຊື່ອຂອງເຂົາ ມີຄົນຕາຍ ແລ້ວກໍເຂົາເຈົ້າຝັນເຫັນພະຍານາກ ຝັນເຫັນຫຼາຍຢ່າງ. ຄວາມເຊື່ອຂອງເຂົາເຈົ້າກໍເລີຍຕ້ອງຍ້າຍຈາກບ່ອນນີ້ ຕ້ອງໄປເຮັດບ່ອນໃໝ່. ເອົາລະທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍ ເທົ່ານີ້ກ່ອນເດີ. ກະຝາກກົດໄລ ກົດຕິດຕາມຊ່ອງເບົາຈາງລາວໃຕ້ແດ່ເດີ.